ມື້ນີ້ກໍເປັນມື້ທ້ອງຟ້າເປີດເນາະ ເຊົາຝົນແລ້ວ ທີມງານເຮົາກໍເລີ່ມສານຕໍ່. ມື້ນີ້ທຸບຝາ ສອງຝາອອກເພື່ອເຮັດຫ້ອງນ້ຳ ເຮັດເຮືອນຄົວ ບ່ອນອັນນ່າໄວ້ເຄື່ອງ ບ່ອນຈອດລົດ ບ່ອນຈອດລົດເນາະ. ຄັນເຫຼືອບ່ອນຈອດລົດມັນວ່າງກະ ມີຜູ້ຢາກເຊົ່າກະຕິດຕໍ່ມາໄດ້ ຖ້າມັນສຳເລັດແລ້ວເນາະ. ມັນເຫຼືອບ່ອນຈອດລົດກະເຊົ່າໄດ້ ບ່ອນໄວ້ເຄື່ອງເຮົາ ຢູ່ໜ້າໂຮງຮຽນເດີ ຄຳພວງ. ນີ້ກະເຮັດໄວ້ໃຊ້ເອງ ນີ້ກະໄດ້ເຊົ່າ ເຫຼືອໃຊ້ເພື່ອມີຄົນຕ້ອງການກະແບ່ງປັນເນາະ. ດິນບລັອກກະຄືກັນ ດິນບລັອກກະມີເດີ. ດິນບລັອກກະມີ ດິນແດງກະມີ. ອັນນີ້ກະຊື້ມາໃຊ້ເອງ ເຫຼືອໃຊ້ກະຂາຍ. ດິນບລັອກນີ້ກະຜະລິດໄວ້ໃຊ້ເອງເດີ ເຫຼືອໃຊ້ກະຂາຍ. ເຮັດກະຄຸນນະພາບໜ້ອຍໜຶ່ງ ລາຄາເອົາສູງໜ້ອຍໜຶ່ງເນາະ. ເຮັດໄວ້ໃຊ້ເອງ ມັນແຂງໆ ມາດຕະຖານ. ເຮັດໄປໃສ່ອັນນ່າ ຫ້ອງທາງໜ້າເນາະ ແຂງໆ ເລີຍລະ ດິນບລັອກ ເຮັດຫຼາຍຢູ່. ຄັນວ່າແບ່ງປັນກະໄດ້ເນາະ ເຫຼືອໃຊ້ກະຂາຍຄືເກົ່າ. ສະຖານທີ່ໜ້າໂຮງຮຽນເລີຍເດີ ໜ້າໂຮງຮຽນທຳພວງ. ລ້ຽວໄປທາງນີ້ແມ່ນໂຮງໝໍເມືອງ. ລ້ຽວເຂົ້າມານີ້ກະແມ່ນສະຖານທີ່ເຮົາເລີຍ. ຊ່ອງລົມກະມີເດີ ຊ່ອງລົມກະງາມໆ. ນີ້ກະເຮັດໄວ້ໃຊ້ນີ້ແຫຼະເນາະ ເຮັດອອກມາໄວ້ໃຊ້ ເຮັດຄຸນນະພາບແດ່ໜ້ອຍໜຶ່ງ. ຄຸນນະພາບຫຼາຍແຫຼະ ບໍ່ໜ້ອຍແຫຼະເນາະ. ອັນນີ້ກະເຮັດເຫຼືອໃຊ້ກະແບ່ງປັນເນາະ. ຖ້າໃດຕ້ອງການກະຂາຍ. ຊ່ອງລົມເນາະ ຊ່ອງລົມ ອັນນີ້ຊ່ອງລົມຫ້ອງນ້ຳ ເປັນແບບນີ້ເດີ ຊ່ອງລົມຫ້ອງນ້ຳເດີ ຊ່ອງລົມທຳມະດານີ້. ສົນໃຈ ຫຼືວ່າໃຜສົນໃຈ ອັນນີ້ກະປ່ອຍນີ້ ສາຍພານນີ້ ສາຍພານລຳລຽງດິນເນາະ ຊື້ມາໃຊ້ງານໜ້ອຍເດີ. ໃຜສົນໃຈກະຂາຍອອກ. ນີ້ເຫຼັກເຮົາຕຽມເຮັດເສົານີ້ ເຫຼັກໃຫຍ່ 12 ເຫຼັກ 12. ຕົວຈິງ ບໍ່ມີຕັດ ບໍ່ມີຕໍ່ ທີ່ຫ່າງເບິ່ງເອົາ ຕຽມຖອກເນາະ. ເສົາ 4 ແມັດ 5 ເສົາ 4 ແມັດ ນີ້ເຫຼັກໃຫຍ່ ບໍ່ມີວ່າທາງກາງເລັກນ້ອຍໃຫຍ່ ນີ້ ນິ້ວມື ສ່ຳນິ້ວມືພຸ້ນແຫຼະ. ເຫຼັກ ມີຮອຍຕໍ່ ສ່ວນຄົດມັນກະຕັດອອກ ນີ້ ສ່ວນຄົດທີ່ເຫຼັກຍາວໆ ນະ ເຮົາຕັດອອກ. ເຫຼັກມາແມັດໜຶ່ງ ແມ່ນ ເຫຼັກມາເສັ້ນໜຶ່ງມັນຈະຢູ່ທີ່ 10 ແມັດເນາະ. ບາງເສັ້ນກະ 9 ແມັດ ຖ້າເປັນເຫຼັກນ້ອຍ. ອັນນີ້ມັນຈະມາຢູ່ 10 ແມັດ ເຮົາທົບເຄິ່ງ ທົບເຄິ່ງເລີຍ ເຮົາກະຕັດຖິ້ມເລີຍ. ເອົາສ່ວນທີ່ມັນຊື່ຫັ້ນໄປເຮັດເສົາທຸກໆອັນເນາະ. ນີ້ ເອົາ ຄລິບນີ້ເອົາສ່ຳນີ້ກ່ອນເນາະ. ມື້ໜ້າມັນສຳເລັດແລ້ວຈັ່ງຊິມາຣີວິວໃຫ້ເບິ່ງໃໝ່ ເປັນແນວໃດ ຊິອອກມາແບບໃດ. ແຄມທາງດຳເລີຍພີ່ນ້ອງເອີຍ ໜ້າໂຮງຮຽນ. ເອົາ ຄລິບນີ້ເອົາສ່ຳນີ້ ຂໍຂອບໃຈ.